ສະບາຍດີທຸກຄົນ, ມື້ນີ້ພາມາກິນອາຫານຍີ່ປຸ່ນ ຊື່ຮ້ານນາວກິ. ຕາແຊບເວີ ເຂົ້າໄປຮ້ານ. ມື້ນີ້ເຮົາມາຊ່ວງສວຍ 1 ໂມງ ອາດຈະບໍ່ມີຄົນຫຼາຍປານໃດເດີທຸກຄົນ. ມາແລ້ວກໍມາຊອກໂຕະມານັ່ງທຳໄມ ນັ່ງເບິ່ງບັນຍາກາດຢູ່ຮ້ານກໍຈະປະມານນີ້ແຫຼະທຸກຄົນ. ອັນນີ້ອາດຈະແມ່ນໂປຣໂມຊັນຊ່ວງກຸດຈີນ. ເບິ່ງເນາະ ອາຫານມີຫຍັງເປັນຕາສັ່ງກິນໄດ້. ໂອ້ຍ ອັນໃດຄືວ່າເປັນຕາແຊບໄປໝົດນະວັນນີ້ເນາະ. ມີແຕ່ແນວແຊບໆ ມີແຕ່ແນວໜ້າຢາກສັ່ງ. ສີສັນສວຍງາມ. ມາ ຈານແລກເຮົາມາກິນຂ້າວຜັດກະທຽມກັນ ແລ້ວກະມີຫອຍເຊວດອງໂຊຍຸ ກຸ້ງດອງໂຊຍຸ ແລ້ວກະມີໄຂ່ປາແຊລມອນທີ່ເຮົາສັ່ງມາກິນເນາະ. ຫວານທຸກຄົນ ເພິ່ນກະຈະມີສາຫຼ່າຍມາໃຫ້ພ້ອມ ມາພັນກິນ. ເຂົ້າໜ້າເນື້ອຍີ່ປຸ່ນ. ນີ້ເມນູນີ້ ວ້າວ ເຊັດຊາຊິມິເກຣດເອ ຈັດໄປ. ມາກິນເປັນກິນລະບັດນີ້. ອັນນີ້ກໍຈະແມ່ນນ້ຳຊຸບ. ບັດນີ້ເຮົາຈະມາຊິມອັນນັ້ນກ່ອນເດີ ປາແຊລມອນກ່ອນ. ໂອ້ຍ ສົດໆເດີທຸກຄົນ ວ່າລະກະຢາກກິນອີກ. ແລ້ວກະຄຸຍ ອັນຕໍ່ໄປກໍຄືປາທູນາແລ້ວທຸກຄົນ. ແຊບ ບິນມາ ບັດນີ້ໄປກ່ອນເດີທຸກຄົນ.